ໂລ ສະບາຍດີເນາະ, ມື້ນີ້ຂ້າພະເຈົ້າຊິໄດ້ມາເຮັດວິດີໂອກ່ຽວກັບການສ້າງໂປຣແກຣມຂາຍຄອມພິວເຕີເນາະ ຄ່າວໆ ເພື່ອເປັນວຽກບ້ານສົ່ງອາຈານເນາະ ໃນການສອບເສັງເນາະ ດ້ວຍໂປຣແກຣມ Microsoft Visual Studio 2010 ເນາະ. ເຂົ້າໄປເລີຍ ເຂົ້າມາໜ້ານີ້ກັນເນາະ, ກົດ New Project ນີ້ຊື່ມັນເນາະ ສອບເສັງ ແລ້ວກໍກົດໂອເຄເນາະ. ມາເຮົາກໍຈະໄດ້ໜ້ານີ້ມາເນາະ ເປັນໜ້າຟອມ ຫຼືວ່າໜ້າດີໄຊເນາະ ໜ້າອອກແບບໂປຣແກຣມເນາະ. ກົດລາກເລີຍເນາະ ຫຼືວ່າຈະກຳນົດຟອນກ່ອນກໍໄດ້ ເພື່ອສະດວກສະບາຍໃນການຂຽນເນາະ, ເພາະວ່າເວລາເຮົາຂຽນ ມັນຈະໄດ້ປ່ຽນຕະຫຼອດເນາະ ເວລາເຮົາໃຊ້ອຸປະກອນອື່ນ ຫຼືເຄື່ອງມືອື່ນເນາະ. ຂັ້ນຕອນແລກເນາະ ຂ້າພະເຈົ້າຈະເອົາຄຸບບັອກອອກມາກ່ອນເນາະ. ຖ້າວ່າຜູ້ໃດສະດວກຕົວໃດກໍໃຊ້ກັບຕົວໃດກໍເອົາຕົວນັ້ນອອກມາເນາະ, ບໍ່ຈຳເປັນຕ້ອງເຮັດຕາມ. ຄອມໂບບັອກ ແລ້ວແຕ່ຜູ້ຖະໜັດໃຊ້ເນາະ ໃຊ້ຕົວໃດ. ນີ້ແຮງ ພວກຂ້າຈະປ່ຽນຊື່ຕົວນີ້ເປັນຂາຍຄອມເປັນລາຍການເນາະ. ລາຍການໂນ້ດບຸກ ນີ້ນະ ທີ່ຫັ້ນກໍອອກມາອີກເນາະ. ຕົວນີ້ກໍເປັນຄອມໂບບັອກຄືເກົ່າ ເປັນສອງລາຍການລະຫວ່າງເນາະ ບໍ່ແມ່ນ ຄອມໂບບັອກ. ຕົວນີ້ຈະເປັນລາຍການພີຊີ. ນີ້ໃຫ້ກຳມາຕິກເຂົ້ານີ້ນະ ປຸ່ມນ້ອຍໆນີ້. ຜູ້ຄ້າຈະຂາຍເອເຊີເນາະ ເອຊຸສ ເດວ ລີໂນໂວ ແອັບເປິນ ຄ່າວໆເນາະ. ກົດໂອເຄ ມາໃສ່ຕົວນີ້ເນາະ ທີນີ້ກອບຈາກຕົວນັ້ນມາວາງເຮັດຕົວນີ້ນະ ເພາະມັນເປັນຍີ່ຫໍ້ດຽວກັນ ແຕ່ເປັນລະຫວ່າງຄອມໂນ້ດບຸກກັບຄອມຕັ້ງໂຕະເນາະ PC ກັບແລັບທັອບ. ໃນຫັ້ນຂ້າຈະເອົາ Picture Box ເຂົ້າມາເນາະ ເພື່ອສະແດງຮູບສິນຄ້າ ຫຼືວ່າຮູບຄອມພິວເຕີເນາະ. Picture Box ສະແດງຢູ່ໃສກໍວາງຢູ່ຫັ້ນເນາະ. ອາດຈະໃຫ້ມັນສະແດງຢູ່ນີ້ເນາະ. ມາປ່ຽນ ໃສ່ນະ Border Style ເປັນ 3D ເນາະ Fix 3D ປ່ຽນສີມັນ ມັນສີຈາງໂພດ. ຫຼັງຈາກນັ້ນລູກຄ້າຈະເອົາ Radio Button ອອກມາ ເພື່ອສະແດງສະເປັກຂອງຄອມພິວເຕີເນາະ. ຜູ້ໃດຢາກໃຊ້ແບບໃດກໍໃຊ້ເນາະ ແລ້ວແຕ່ຄວາມຖະໜັດຄວາມເໝາະສົມ. ຜູ້ຂ້າຈະໃຊ້ເປັນ CPU ເນາະ CPU ເທົ່າໃດ ເອົາອອກມາອີກເນາະ. ຕົວນີ້ຈະເປັນ RAM ເອົາມາອີກ ນີ້ຈະເປັນ VGA ເນາະ VGA ກາດ ຫຼື ກາດຈໍ. ຕົວນີ້ຈະເປັນ HDD SSD HDD ເປັນ HDD ເນາະ ຮາດດິສ ຫຼືວ່າໜ່ວຍເກັບຂໍ້ມູນ. ຕໍ່ມາກໍມີຫຍັງອີກ CPU RAM ກາດຈໍ ກາດຈໍ ຮາດດິສ. ນີ້ກໍເປັນພອດ USB ເນາະ ຕົວນີ້ເອົາມາອີກ ໃຜຢາກໃຊ້ແນວໃດກໍໃຊ້ໄປເນາະ ພອດ USB USB ພອດ. ບໍ່ຮູ້ວ່າຖືກຫຼືຜິດເນາະ ຖ້າວ່າຜິດກໍຂໍອະໄພ. ນີ້ທ່ານຈະເອົາລາເບວອອກມາເນາະ ລາເບວ ລາເບວ. ລາເບວໜຶ່ງ ເພື່ອສະແດງຂໍ້ມູນຂອງສະເປັກມັນນະ. ນີ້ຫັ້ນກໍລຶບຕົວນີ້ອອກເນາະ. ຳຈຸດນະ ຈຳເມັດ. ນັ້ນກໍເອົາລາເບວອອກມາອີກເນາະ ເພື່ອສະແດງ. ເອົາລາເບວອອກມາ ການນຳໃຊ້ກໍຄ້າຍໆກັນແຫຼະເນາະ ຈະໄດ້ຢຸດໄວ້ກ່ອນເນາະ ເພື່ອປະຢັດເວລາໃນການອັດວິດີໂອເນາະ. ເຮົາຈະຂຽນຕົວນີ້ ເອົາລາເບວມາຂຽນລາຍການທີ່ຕ້ອງຈ່າຍ ແລະ ຈຳນວນນີ້ນະ ກໍເອົາເທັກບັອກອອກມາ ແລ້ວກໍກັອບມາເນາະ. ໂດຍການກົດຄອນໂທນ ແລ້ວກໍຈັບເມົາສ໌ລາກເລີຍນະ. ເອົາ ຫຼັງຈາກອອກແບບຕົວນີ້ແລ້ວ ກໍຈະເອົາບັດທັນອອກມາ ເຊິ່ງເປັນປຸ່ມຄຳສັ່ງ. ຂຽນໃສ່ວ່າຄິດໄລ່ເງິນ. ເອົາມາອີກ. ເປັນຊຳລະເງິນ. ເລີ່ມຕົ້ນໃໝ່. ຫຼັງຈາກຫັ້ນຈະເອົາຮູບຄອມເຂົ້າກັນເນາະ ແລ້ວຈະຂຽນໂຄດນຳຫຼັງ. ກົດຄັນນີ້ ຊອບເສັງ ຫຼື Property ເນາະ ກົດເຂົ້າມາທີ່ Resum ນີ້ເປັນ String ເນາະ ແລ້ວກົດ Add ຕົວນີ້ເນາະ. ຮູບທີ່ຈະເອົາເຂົ້າມານີ້ເນາະ ຈະຕ້ອງກະກຽມໄວ້ແລ້ວເນາະ ເພື່ອເຂົ້າມາໂຊເນາະ ໄວ້ບ່ອນໃດກະຄົ້ນຫາ. ເອົາຫຍັງເຂົ້າກ່ອນລະ ໂນ້ດບຸກເນາະ ຕິດເອົາເລີຍ. N2 N3 N4 N5 P1 ບໍ່ຄົບມາໜຶ່ງ. N1 ໄປໃສລະບັດນີ້? ໄປຫາໃໝ່ກັນນະ ໄປແອັດເຂົາເນາະ ຫຼັງຈາກໄດ້ເອົາຮູບມານະ. ຢ່າງນັ້ນກໍດັບເບິນຄລິກເຂົ້ານີ້ນະ ໃຊ້ຄຳສັ່ງ if ນະ ລະຫວ່າງ combo box 1 dot select item ຕົວນີ້ນະ select item dot to string ເທົ່າກັບ ຊື່ຂອງຄອມນະ Acer picture box dot image ເທົ່າກັບ ເທົ່າກັບ my dot visual underscore ດຽວມາເບິ່ງກັນເນາະ notebook N1 ເນາະ Acer ບໍ່ຖືກຊະ. ໂອ້ ມັນບໍ່ມີຢູ່ນີ້ເນາະ ເພາະວ່າລືມປະກາດຕົວປ່ຽນໃຫ້ມັນ. ໃສ່ dim dot dim N1 dot integer ເທົ່າກັບ 15 ນີ້ 15 ນີ້ມັນເປັນລາຄາຂອງໂນ້ດບຸກເນາະ ໂນ້ດບຸກໜຶ່ງນີ້. ນີ້ໃຫ້ກະໄດ້ມາກັອບເອົາເນາະ ເພື່ອຄວາມງ່າຍ. ນີ້ກໍເປັນ N2 N3 ໂນ້ດບຸກມີຫ້າເຄື່ອງເລີຍ ໃຊ້ຫ້າເຄື່ອງເນາະ. ຂ້ອຍຈະໄດ້ຢຸດວິດີໂອໄວ້ເນາະ ເພື່ອສະດວກ ເພື່ອກະທັດຮັດໃນການ ແລ້ວກໍມາປະກາດອີກເນາະ ໃສ່ເນມຄືເກົ່າ ໃສ່ເປັນເນມ ເປັນຊື່ຂອງມັນເນາະ. ແລ້ວ string TRI ເທົ່າກັບ Acer ຈະໄດ້ຢຸດວິດີໂອໄວ້ເນາະ ແລ້ວກໍກັອບເອົາ ແລ້ວກໍປ່ຽນຊື່ມັນໄປເລື້ອຍໆເນາະ. ໃສ່ນີ້ເນາະ N1 ນີ້ເປັນໂນ້ດບຸກໜຶ່ງເນາະ ໂນ້ດບຸກ Acer ແລ້ວຢູ່ຫັ້ນກໍໃຫ້ມັນໄປໂຊຢູ່ເທັກບັອກ ໄປຄລິກໄລ່ເນາະ ໃສ່ເທັກບັອກໜຶ່ງ ມັນໄປໂຊລາຍລະອຽດເນຍ ດອດເທັກ ເທົ່າກັບ N1 ເພື່ອ ເປັນຕໍ່ໄປ ເພື່ອໃຫ້ມັນສະແດງຂໍ້ມູນເນາະ ໄປສະແດງຢູ່ ສະແດງຄວາມລະອຽດຢູ່ນີ້ເນາະ ເປັນລາເບວໜຶ່ງເນາະ ຕົວນີ້. ເຮົາກໍຕ້ອງໃສ່ລາເບວໜຶ່ງ ດອດເທັກ ເທົ່າກັບ Intel Core i5 ຈົບນະ ລາເບວໜຶ່ງອີກ ດອດເທັກ ເທົ່າກັບ ແຣມ ຕໍ່ໄປ ແຣມເປັນ 8 ກິກນະ. ຕໍ່ໄປກາດຈໍ ຕົວນີ້ຕ້ອງເປັນລາເບວສອງນີ້ນະ. ໄປລະ ລາເບວສາມ ດອດເທັກ ເທົ່າກັບ ກາດຈໍ NVIDIA GeForce 940 MX ຕໍ່ໄປກະຮາດດິສເນາະ ລາເບວສີ່ ດອດເທັກຄືເກົ່າ ເທົ່າກັບ 1000 ກິກ. ຕໍ່ໄປລາເບວຫ້າ ດອດເທັກ ເທົ່າກັບ ພອດ 3.0. ຣັນເບິ່ງເນາະ. ນີ້ເນາະ ມັນຈະມາໂຊຢູ່ນີ້ ຂໍ້ມູນຂອງມັນ. ລາຄາຄືນີ້ ຕອນນີ້ບໍ່ທັນໄດ້ຂຽນຄຳສັ່ງເນາະ. ຫຼັງຈາກຂຽນນີ້ແລ້ວກໍກັອບເອົາຕົວນີ້ເນາະ. ໂອ້ຍ ກັອບປີ້ ໃນການກົດ Ctrl C ຫຼືວ່າຄລິກຂວາກໍໄດ້ເນາະ. Enter ລົງ ວາງ ປ່ຽນຈາກ Acer ເປັນ Asus ຮູບໜຶ່ງເປັນ N2 ຕົວນີ້ກໍ N2 ເນາະ. Intel ຕົວນີ້ກໍປ່ຽນກໍໄດ້ເນາະ ບໍ່ປ່ຽນກໍໄດ້ ແລ້ວແຕ່. ກໍບໍ່ໄດ້ປ່ຽນຫຍັງຫຼາຍເນາະ ເຮົາພຽງແຕ່ເຮັດເປັນບົດລາຍງານຊື່ N3 N4N5 ເອົ້າ ລືມປ່ຽນຊື່ Asus ເປັນ Dell. ລືມເປັນ Lenovo. ຕົວນີ້ເປັນ ຈັກອັນລະນີ້ ໜຶ່ງ ສອງ ສາມ ສີ່ ຫ້າ ເປັນ Apple ລະ. ນີ້ກໍເປັນ N4 N3 ປະມານນັ້ນແຫຼະ. ນີ້ນະ ໝູນແຕ່ບໍ່ປ່ຽນເນາະ ມັນຄືກັນ ຫຼືວ່າຢາກປ່ຽນກໍໄດ້ເນາະ. ຕົວນີ້ກໍຄືກັນເນາະ. ປ່ຽນຈາກ N ເປັນ P1 P2 ຖ້າວ່າຕົວນີ້ຂ້ອຍຢາກປ່ຽນກໍປ່ຽນນຳຫຼັງເນາະ ແລ້ວຜູ້ຂ້າຈະປ່ຽນນຳຫຼັງ ເພາະວ່າປ່ຽນຕົວນີ້ມັນຈະຊ້າເວລາໃນການອັດວິດີໂອເນາະ. ຂ້າຈະຂໍຢຸດມ້ຽນເນາະ ເພື່ອປະຢັດເວລາ. ເມື່ອກີ້ນີ້ລືມບອກໄປເນາະ ປ່ຽນຕົວນີ້ເປັນ Combo Box 2 ເນາະ ເພາະວ່າຕົວນີ້ເປັນ Combo Box 2. ຫຼັງຈາກໃສ່ຊື່ຄອມ ແລ້ວກະຮູບທັງເບິດແລ້ວເນາະ ຈະໄດ້ໂຄດມາປະມານນີ້. ໂອ້ ລືມອັນໜຶ່ງນີ້ນະ. ເບິ່ງ Text Box ນະ. Text Box 2 dot focus ພື່ອໃຫ້ເມົາເນາະ ເວລາເຮົາຣັນ ເມົາຈະມາກະພິບຢູ່ນີ້ເນາະ. ກໍກັອບເອົາໄປວາງໃສ່ຕົວອື່ນ ວາງໃສ່ກັນນັ້ນເນາະ ບໍ່ກິນລືມ. ມານັ້ນນະ ຊິໄປຕິກນີ້ເນາະ ເລືອກ ASUS ມັນກໍຈະມາຜະລິດຢູ່ນີ້ເນາະ. ເຮົາກໍມາຂຽນໃສ່ນີ້ເນາະ. ເລືອກສິນຄ້າ ກະລຸນາເລືອກສິນຄ້ານີ້ເນາະ ນີ້ກໍຂຽນໃຫ້ ການຂຽນກໍກັອບເອົາຕົວນີ້ເນາະ Ctrl A Ctrl C ຕິດທີ່ນີ້ Ctrl V ທີ່ນີ້ ນີ້ແຫຼະ ນີ້ ເລືອກ Acer ຕົວນີ້ເຮົາຍັງບໍ່ໄດ້ໃສ່ຄຳສັ່ງນີ້ເນາະ ແລ້ວກໍແຕ່ຕົວນີ້ ອັນນີ້ຈະມາປຸ່ມຄິດໄລ່ເງິນນະ ນີ້ບັດທັນນີ້ ໃສ່ເປັນເຮັດ Handle ບັດທັນໜຶ່ງ ບັດເທັກ ແມ່ນເນາະ ໃສ່ if ຄືເກົ່າ text box ໜຶ່ງ text ເທົ່າກັບ ນີ້ເປັນຄ່າວ່າງເນາະ message box dot show ເຮົາໃສ່ຕົວນີ້ ເພື່ອເວລາເຮົາຣັນເນາະ ເຮົາຈະຕ້ອງໄດ້ເລືອກສິນຄ້າກ່ອນ. ຂຽນຕາລາງໃສ່ວ່າ ກະລຸນາເລືອກສິນຄ້າກ່ອນ. ຕາລາງ ຈຳເມັດມັນເປີດນະ ຄຳ ຕົວນີ້ເພື່ອ message box ມັນຈະໃຫ້ຄ່າແມ່ນຳຂອງ message box ນະ. ນີ້ Message box dot OK ຈຳ message ຕົວນີ້ຈະເລືອກເປັນ message box button ເນາະ dot OK ຈຳ message box icon dot stop ອັດວົງເລັບໃຫ້ມັນ. Return ເພື່ອກັບເນາະ ເວລາເຮົາບໍ່ທັນປ້ອນຂໍ້ມູນ ມັນຈະກັບ ຈະ return ໃຫ້ເຮົາ. ລອງລັນເບິ່ງ. ຍັງບໍ່ມີຫຍັງຂຶ້ນມາ. ແລ້ວກໍພິມອີກເນາະ ຕົວເກົ່ານີ້ ກັບມາເລີຍ. ເປັນ text box 2. ຕົວນີ້ເຮົາຈະໃຫ້ໄປໂຟກັສຢູ່ທີ່ text box 2 ເນາະ ໃສ່ text box 2. Dot focus. ຕົວນີ້ກໍກັອບເອົາຕົວນີ້ລົງມາ. ແຕ່ຕົວນີ້ເຮົາຈະໃສ່ຄ່າ 0. ມື້ນີ້ເຮົາຈະມາຄິດໄລ່ເງິນ ໂດຍການພິມ text box 3 dot text ເທົ່າກັບ text box 1 dot text ຄູນໃຫ້ text box 2 dot text. ຜົນອອກມັນຈະໄປໂຊຢູ່ text box 4 ເນາະ ເຮົາໃສ່ text box 4 dot focus. ກໍຈະປ່ຽນເປັນ dim dim summary. ນີ້ເນາະ ຕົວນີ້ກໍຂ້າໄປກັອບມາແຕ່ຕົວນີ້ລົງມາ ກໍຄ້າຍໆກັນ ກໍສາມາດກັອບປີ້ກັນໄດ້ເນາະ. ນີ້ເນາະ ຂ້າໄປກັອບເອົາຕົວເທິງລົງມາ ເພາະວ່າອັນເນີ້ຍຄ້າຍໆກັນ. ຕົວນີ້ກໍເປັນເທັກບັອກ 5 ເທັກບັອກ 5 ດອດເທັກ ເທົ່າກັບເທັກບັອກ 4 ດອດເທັກ ລົບໃຫ້ກັບເທັກບັອກ 3 ດອດເທັກ. ເທັກບັອກ 4 ດອດໂຟກັສ. ອິບ ດອດ ຊັມມາຣີ ນ້ອຍກວ່າ ເພ ເມັດເຊັດບັອກ ດອດໂຊ. ກໍລະນີນີ້ ກໍລະນີລູກຄ້າຈ່າຍເງິນບໍ່ຄົບເນາະ ຫຼືວ່າເຮົາປ້ອນຂໍ້ມູນຕ່ຳກວ່າເງິນທີ່ຕ້ອງຈ່າຍ ເຮົາກໍຂຽນວ່າ ລູກຄ້າຈ່າຍເງິນບໍ່ຄົບ ກະລຸນາປ້ອນຈຳນວນເງິນໃຫ້ ໂອ້ ລືມເປີດວົງຢືມ ລາວ. ຈຸດ ຄຳແນະນຳ ເກົ້າເນາະ ເມັດເຊັດບັອກ ບັດທອນ ດອດ ໂອເຄ ຈຸດ ເມັດເຊັດບັອກ ໄອຄອນ ດອດ ອິນຟໍເມຊັນ ເທັກບັອກ 5 ເທົ່າກັບ 0. ບໍ່ຖືກ ເທັກບັອກ 4 ດອດເທັກ ເທັກບັອກ 5 ດອດເທັກ ເທົ່າກັບ ເທັກບັອກ 4 ດອດເທັກ ເທົ່າກັບ ບໍ່ແມ່ນເທົ່າກັບເລີຍ ດອດໂຟ ດອດໂຟກັສ. ຫຼັງຈາກຂຽນຕົວນີ້ແລ້ວເນາະ ປຸ່ມຊຳລະເງິນ ເຮົາມາລອງມາຣັນເບິ່ງເນາະ ຜົນມັນຈະເປັນຈັ່ງໃດ. ເລືອກສິນຄ້າ ປ້ອນຈຳນວນສິນຄ້າ ຄິດໄລ່ເງິນ ປ້ອນຈຳນວນເງິນທີ່ລູກຄ້າຈ່າຍ ເງິນທີ່ຕ້ອງທອນເນາະ 70 ພັນ ກະລຸນາທອນເງິນໃຫ້ລູກຄ້າດ້ວຍ ເພິ່ນວ່າ. ນີ້ມັນເລີ່ມ ປຸ່ມເລີ່ມຕົ້ນໃໝ່ເນາະ ເຊິ່ງຄຳສັ່ງນີ້ເນາະ ເຮົາຈະໃຫ້ມັນລ້າງ ລ້າງພວກນີ້ເນາະ ທີ່ເຮົາເລືອກມາ ໃຫ້ມັນລ້າງຂໍ້ມູນໃຫ້ໝົດ. ນີ້ ຄອມໂບບັອກ 1 ດອດ index. ເທົ່າກັບ nothing combo box 2 dot select index ເທົ່າກັບ nothing picture box 1 dot image ເທົ່າກັບ nothing. ເບິ່ງເນາະ ມີ text box ໜຶ່ງ ສອງ ສາມ ສີ່ ຫ້າ ສອງ ສີ່ ຫ້າ ມັນກໍໃສ່ເນາະ text box 1 picture box 1 dot image ເທົ່າກັບ nothing text box 1 dot text ເທົ່າກັບຄ່າວ່າງ text box 2 dot text ເທົ່າກັບ text box 3 dot text ເທົ່າກັບ text box 4 dot text ເທົ່າກັບ text box 5 dot text ເທົ່າກັບ text box 2 dot focus ເພື່ອໃຫ້ມັນໄປໂຟກັສຢູ່ text box 2 ຄືນນະ. ມານີ້ກັນເນາະ ກໍລອງຣັນເບິ່ງ. ລືມ ນີ້ເນາະ ຈະລ້າງຄ່າມັນ. ເອົາ ໂອ້ ລືມໃສ່ລາເບວເນາະ ລືມລ້າງຄ່າລາເບວ. ລາເບວ 1 ລອງເບິ່ງກ່ອນ. ໂອ້ຍ ໄປນະ ລາເບວ ໜຶ່ງ ສອງ ສາມ ສີ່ ຫ້າ ລາເບວ 2. ສອງ dot text ເທົ່າກັບ ລາເບວ ສາມ dot text ເທົ່າກັບ ລາເບວ ສີ່ dot text ເບິດນະ. ມື້ນີ້ເຮົາຈະໃຫ້ມາໂຊ ເຮົາຈະໃຊ້ List View ນະ ໂຊສິ່ງທີ່ເຮົາອັນນັ້ນມາ. List View List View List View ຢູ່ໃສ? ໃສ່ List View ນະ ດຶງລົງມາຈົນພໍໃຈພຸ້ນລະ. ຄລິກເຂົ້ານີ້ ເພີ່ມຄໍລັມ ໜຶ່ງ ສອງ ສາມ ສີ່ ຫ້າ ຫົກ. ປັບປ່ຽນເນາະ ຕົວນີ້ເປັນລາຍການສິນຄ້າ. ລາຄາ ຈຳນວນ ລວມ. ເງິນທີ່ຖອນຂາດ ເງິນທີ່ລູກຄ້າຈ່າຍ. ເງິນທີ່ຕ້ອງຖອນລູກຄ້າ. ເອົ້າ ຄືບໍ່ມາຊະ? ນີ້ກໍມາຕໍ່ເນາະ ມື້ຄືນນີ້ເຮັດເດິກຫຼາຍ ປະນອນກ່ອນເນາະ. ເຮົາຈະເອົາຄໍລັມລົງມາເນາະ ໃນຄໍລັມໃນຣີວິວ ແອັດຄໍລັມໜຶ່ງ ເຮົາຈະເອົາມາຢູ່ຫົກຄໍລັມເນາະ. ປ່ຽນຊື່ຕົວນີ້ເປັນລາຍການສິນຄ້າ. ປ່ຽນຊື່ໄປເລີຍເນາະ ຕົວນີ້ຕົວຫ້າ ຫົກ ຫົກຕ້ອງເປັນເງິນທອນ. ປ່ຽນໄປເລື້ອຍໆເນາະ. ລາຍການສິນຄ້າ ສອງ ລາຄາ ຈາກການໄປແກ້ໄຂມາເລັກນ້ອຍເນາະ ກະໄດ້ໜ້າມາປະມານນີ້ ໜ້າສະແດງເວລາເຮົາຊື້ລາຍການເນາະ. ເຮົາຈະໃຊ້ຄຳສັ່ງນີ້ເນາະ ດັບເບິນຄລິກອັນນີ້ ໃສ່ if ຄືເກົ່າ. Text box ໜຶ່ງ dot text ເທົ່າກັບ message box dot show ກະລຸນາເລືອກສິນຄ້າກ່ອນ. Dot net message box button dot OK ຈຸດ message box icon dot stop. Return ເພື່ອໃຫ້ມັນກັບໄປເນາະ. ນີ້ກໍກັອບເອົາຕົວເກົ່ານີ້ເນາະ. ນີ້ເປັນ text box ສອງ. Dot focus ກັອບວາງກັນເນາະ ກັອບວາງຈົນວ່າຮອດ text box ທີ່ເຮົາກຳນົດໄວ້ພຸ້ນລະ. ຫຼັງຈາກນັ້ນກໍມາໃຫ້ມັນໄປໂຊຢູ່ list view ເນາະ ຫຼືວ່າເອີ້ນຂໍ້ມູນຈາກ list view ມາໂຊ list view ໜຶ່ງ dot view ເທົ່າກັບ view dot dtry list view ໜຶ່ງຄືເກົ່າ dot grid line ເທົ່າກັບ true. List view ໜຶ່ງ dot plural select ເທົ່າ true. Dim all ເນາະ. ລາເວວ 16 ຄືໂຕນີ້ ເຮົາຈະເອີ້ນຂໍ້ມູນທີ່ມາສະແດງຢູ່ລາຍການນີ້ນະ. Text ກັອບເອົາ ນີ້ກໍປ່ຽນເນາະ ເປັນໜຶ່ງ. ສອງ ສາມ. ສີ່ ຫ້າ ລອງເບິ່ງເນາະ. ນີ້ນະ ຜິດພາດບັນໄດນະ. ໂອ້ ລືມປ່ຽນຕົວນີ້. ຕົວນີ້ເປັນ text box ໜຶ່ງ. ບລັອກ ສອງ ເທັກບລັອກ ສາມ. ເທັກບລັອກ ສີ່ ເທັກບລັອກ ຫ້າ ນີ້ເນາະ ຊື່ ລາຄາ ຈຳນວນ ເງິນທີ່ລູກຄ້າຕ້ອງຈ່າຍ ເງິນທີ່ລູກຄ້າຈ່າຍ ເງິນທອນ. ຕົວນີ້ຄືວ່າງຊະ. ສ້າງປຸ່ມນີ້ເນາະ. ເຮົາຈະສ້າງປຸ່ມລົບຂໍ້ມູນໃນ List View ຕົວນີ້. ຄລິກເຂົ້າໄປ. db1.item.clear ຈາກນັ້ນຈະໄປເອົາຮູບພື້ນຫຼັງມາໃສ່. ເກົ່ານະ. ພື້ນຫຼັງກໍຕ້ອງແຕ່ງແບບນັ້ນເນາະ. ໂອ້ ລືມປ່ຽນຊື່. ໜ້າຕາໂປຣແກຣມກະຊິປະມານນີ້ແຫຼະນະ. ມີປຸ່ມປິດດ້ວຍ. ຣມ ຄືຄົນທີ່ຮູ້ໂຄດມັນກໍບໍ່ຍາກປານໃດ. e.code ໂອ້ ຕົວນີ້ເປັນສີນີ້. ເຮົາຈະມາທຳການປ່ຽນສີເນາະ. ຖ້າຢາກສະດວກໃນການປ່ຽນກໍກົດເມົາລາກເບິ່ງ. ຖ້າໃຊ້ສີຂາວ ສີມັນຈະກົມກືນກັບແບັກກຣາວເນາະ ຫຼືພາບປົກຫຼັງຂອງມັນ. ນີ້ມາຕໍ່ເນາະ ມື້ຄືນນີ້ເຮັດເດິກແລ້ວ ປະນອນກ່ອນ. ເຮົາຈະເອົາຄໍລັມອອກມາເນາະ ເຫັນຄໍລັມ A B. ແອັດຄໍລັມ ເຮົາຈະເອົາມາຢູ່ຫົກຄໍລັມເນາະ. ປ່ຽນຊື່ຕົວນີ້ ການເຮັດວິດີໂອສິນຄ້າ ຫຼືວ່າການສ້າງໂປຣແກຣມນີ້ກະຂໍຈົບພຽງເທົ່ານີ້ເນາະ. ແຕ່ວ່າຜິດພາດ ປ່ຽນຊື່ໄປເລີຍເນາະ ຊື່ບໍ່ແມ່ນ ເຮັດຊ້າ ເຮັດບໍ່ລະອຽດໂດຍປະການໃດ ກະຕ້ອງຂໍໂທດຂໍອະໄພມາຍັງໝູ່ເພື່ອນເນາະ. ໂອ້ ມັນຕ້ອງເປັນເງິນທອນ. ປ່ຽນໄປເລື້ອຍໆເນາະ. ລາຍການສິນຄ້າ. ສອງ ລາຄາ. ຈຳນວນ. ຈາກການໄປແກ້ໄຂມາເລັກນ້ອຍເນາະ ກະໄດ້ໜ້າມາປະມານນີ້ ໜ້າສະແດງເວລາເຮົາຊື້ລາຍການເນາະ. ເຮົາຈະໃຊ້ຄຳສັ່ງນີ້ເນາະ ແລ້ວມາຄລິກອັນນີ້ ໃສ່ if ຄືເກົ່າ. Text box ໜຶ່ງ dot text ເທົ່າກັບ message box dot show ກະລຸນາເລືອກສິນຄ້າກ່ອນ. Message box button dot OK ຈຸດ message box icon dot stop. Return ເພື່ອໃຫ້ມັນກັບໄປເນາະ. ນີ້ກໍກັອບເອົາຕົວເກົ່ານີ້ເນາະ. ນີ້ເປັນ text box ສອງ. Dot focus. ກັອບວາງກັນເນາະ ກັອບວາງຈົນວ່າຮອດ text box ທີ່ເຮົາກຳນົດໄວ້ພຸ້ນລະ. ຫຼັງຈາກນັ້ນກໍມາໃຫ້ມັນໄປໂຊຢູ່ list view ເນາະ ຫຼືວ່າເອີ້ນຂໍ້ມູນຈາກ list view ມາໂຊ list view ໜຶ່ງ dot view. ເທົ່າກັບ view dot dtry list view ໜຶ່ງຄືເກົ່າ dot grid line ເທົ່າກັບ true. List view ໜຶ່ງ dot plural select ເທົ່າ true. Dim all. ເນາະ. ລາເວວ 16 ຄືໂຕນີ້ ເຮົາຈະເອີ້ນຂໍ້ມູນທີ່ມາສະແດງຢູ່ລາຍການນີ້ນະ. Text ກັອບເອົາ ນີ້ກໍປ່ຽນເນາະ ເປັນໜຶ່ງ. ສອງ ສາມ. ສີ່ ຫ້າ ລອງເບິ່ງເນາະ. ນີ້ນະ ຜິດພາດບັນໄດນະ. ໂອ້ ລືມປ່ຽນຕົວນີ້. ຕົວນີ້ເປັນ text box ໜຶ່ງ. Box ສອງ. Text box ສາມ. Text box ສີ່. Text box ຫ້າ. ນີ້ເນາະ ຊື່ ລາຄາ ຈຳນວນ ເງິນທີ່ລູກຄ້າຕ້ອງຈ່າຍ ເງິນທີ່ລູກຄ້າຈ່າຍ ເງິນທອນ. ຕົວນີ້ຄືວ່າງຊະ. ສ້າງປຸ່ມນີ້ເນາະ. ເຮົາຈະສ້າງປຸ່ມລົບຂໍ້ມູນໃນ List View ຕົວນີ້. ຄລິກເຂົ້າໄປ. db1.item.clear ຈາກນັ້ນຈະໄປເອົາຮູບພື້ນຫຼັງມາໃສ່. ເກົ່າຫັ້ນແຫຼະ. ພື້ນຫຼັງກໍຕ້ອງແຕ່ງແບບນັ້ນເນາະ. ໂອ້ ລືມປ່ຽນຊື່. ໜ້າຕາໂປຣແກຣມກະຊິປະມານນີ້ແຫຼະນະ. ມີປຸ່ມປິດເລີຍ. ຣມ ຄືຄົນທີ່ຮູ້ໂຄດມັນກໍບໍ່ຍາກປານໃດ. e.code ໂອ້ ຕົວນີ້ເປັນສີນີ້. ເຮົາຈະມາທຳການປ່ຽນສີເນາະ. ຖ້າຢາກສະດວກໃນການປ່ຽນ ກໍກົດເມົາລາກເບິ່ງ. ຖ້າໃຊ້ສີຂາວ ສີມັນຈະກົມກືນກັບແບັກກຣາວເນາະ ຫຼືພາບປົກຫຼັງຂອງມັນ. ການເຮັດວິດີໂອ ຫຼືວ່າການສ້າງໂປຣແກຣມນີ້ກະຂໍຈົບພຽງເທົ່ານີ້ເນາະ. ຖ້າວ່າຜິດພາດ ຫຼືວ່າບໍ່ຖືກບໍ່ແມ່ນ ເຮັດຊ້າ ເຮັດບໍ່ລະອຽດໂດຍປະການໃດ ກະຕ້ອງຂໍໂທດຂໍອະໄພມາຍັງໝູ່ເພື່ອນ ແລະ ຄູອາຈານທຸກໆຄົນເນາະ.